ບໍ່ມີອັນ ແຊບໆ ທຸກຄົນ ກິນ ກິນ ແຊບໆ ກິນເຂົ້າມາແຊບ ຝົນກະຕົກ ບັນຍາກາດກະດີ. ສະບາຍດີທຸກຄົນ ມື້ນີ້ເຮົາຈະມາກິນຕຳ ມັນບໍ່ຖືກກັນ ເວົ້າຜູ້ດຽວກັນ ບາງຄົນວ່າສະບາຍດີທຸກຄົນ ວ່າສະບາຍດີ ດຽວເຮົາເວົ້າຄົນດຽວກໍໄດ້ເນາະ. ໂອເຄ ໂອເຄ ແລ້ວກໍທຳ ແລ້ວກໍພາກັນເບິ່ງກ່ອນ. ໂອເຄ ໜຶ່ງ ສອງ ສາມ ເອົາໃໝ່ເອື້ອຍ ໜຶ່ງ ສອງ ສາມ ເດີ. ອ້າວ ຈັດໄປ ໜຶ່ງ ສອງ ສາມ. ສະບາຍດີທຸກຄົນ ມື້ນີ້ເຮົາຈະມາກິນຕຳເດີ ນີ້ເລີຍ ຕຳແຊບໆ ຕຳເຂົ້າປຸ້ນ ມາກິນນຳກັນເດີ ນີ້ ແບບເປັນຕາແຊບແຮງ ນີ້ ເຮົາລອງມາຊີມເບິ່ງ ນີ້ ລອງມາກິນນຳກັນເດີ. ວ່າແຕ່ເອື້ອຍມິນີຢູ່ໃສ? ລາວໄປໃສກະຢ່າ ລາວກິນໂລດ ແຕ່ວ່າ ມີ ຂອງແຊບໆນະ ຕ້ອງກິນກ່ອນ ກິນປາກລາວ ລາວໄປໃສກະຢ່າ ກິນແບບບ້ານໆເດີ ໃຊ້ມືເອົາ ບໍ່ຕ້ອງໃຊ້ໄມ້ຖູເດີ. ໂອ້ ເປັນຕາແຊບແທ້ ແຊບໆ ມີຜັກກັບ ອັນນີ້ໄຂ່ອີ່ຫຍັງ? ບໍ່ເຄີຍເຫັນ ບໍ່ເຄີຍກິນ. ໄຂ່ຍາມ້າຫວາ? ໄຂ່ຍາມ້າ ບໍ່ເຄີຍກິນເລີຍ ຕ້ອງລອງກິນເບິ່ງ. ໄຂ່ຍາມ້າ ມັນກໍເປັນສີມ່ວງ ສີຊົມພູ. ໂອ້ຍ ຕອນປາແດກ ພີ່ນ້ອງເອີຍ ປ້າໂທ້ ມາ ຂ້ອຍຊິຊີມເດ້ ຂ້ອຍຊິຊີມກ່ອນ ເອົາຄັກໆກ່ອນ. ເຮົາກິນແຕ່ສາມຄົນນີ້ຫວາ? ນີ້ເດີ ນີ້ເດີ ກິນສາມຄົນເລີຍນະ ບໍ່ຕ້ອງເອີ້ນຄົນອື່ນ ເປືອງ. ເອົາກິນເອງ. ຜັກກະແຍງ ປ້າ ແຊບອະ ເໝາະສຸດ ບັນຍາກາດຢູ່ໄຮ່ຢູ່ນາ ແຊບ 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 ແຊບ. ກິນຕຳກັບຜັກຂະແຍງ ຜັກຂະແຍງນີ້ກິນກັບຕຳເຂົ້າປຸ້ນ ຕຳບັກຫຸ່ງກໍໄດ້ ໃສ່ແກງໜໍ່ໄມ້ກໍດີເນາະ ແຕ່ວ່າໜໍ່ໄມ້ຍັງບໍ່ໄດ້ໄປຫາ. ວ້າວ ປ້າ ຄືຕຳແລ້ວຄັນແຊບເນາະ ແຊບ ແຊບ ແຊບ. ກິນແນວໃດກໍໄຂ່ ແກະເປືອກແລ້ວກໍກິນເລີຍ ແກະເປືອກກິນເລີຍ ກິນແບບບ້ານໆເລີຍພີ່ນ້ອງ. ພໍໜ້ອຍໜຶ່ງ ໜ້ອຍໜຶ່ງແຕະ ບໍ່ໄດ້ຕາຍຕິ ກິນໄຂ່ນີ້. ອໍ ແຕ່ວ່າຄື ທາງໃນຄືເປັນຈັ່ງຊີ້ເອື້ອຍ? ທາງໃນກໍໄດ້. ໄດ້ຢູ່ຫວາ? ແຊບບໍ່? ຄັກເນາະ ແຊບ ແຊບ ມາເດີທຸກຄົນ ມາເດີ ກິນຕຳເດີ. ນີ້ໄຂ່ ແຊບໆ ແຕ່ວ່າເຮົາບໍ່ເຄີຍກິນໃດ ກິນມື້ນີ້ເປັນຄັ້ງແລກເລີຍ ບໍ່ຮູ້ວ່າຊິເປັນແນວໃດ. ປ້າ ເປັນຕາແຊບເນາະ. ມື້ໜ້າເຮົາຊື້ຊີ້ນໄກ່ເນາະ ປີ້ງໄກ່ ປີ້ງໄກ່ ປີ້ງໄກ່ຕຳໝາກຫຸ່ງ. ເຮົາກິນແບບນີ້ແຫຼະ ມີແຕ່ສາມຄົນເຮົາ ກິນຮອດມິນີເນາະ ມິນີລາວໄປໃສຫວາ? ອຸ້ຍ ແທ້ເນາະ. ຢາກກິນໂລດ ຂອງແຊບກິນຢູ່ປະລາວ ໜ້າຈະຍັງບໍ່ທັນໄດ້ມາ ດຽວກິນປະກ່ອນ ກິນປະກ່ອນ ຂອງແຊບ ຂອງແຊບ. ແຊບລະ ປ້າ ແຊບອະ. ແຊບ ແຊບ ແຊບ. ແຊບ. ພາກັນກິນອີ່ຫຍັງ? ຄືບໍ່ຊວນແດ່? ກິນຕຳ ມາ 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 ມາກິນຕຳເອື້ອຍ ແຊບ ແຊບ ເກືອບເບິດເນາະ ແຊບ ແຊບ. ໂອ້ ເອື້ອຍກິນຫາງກະແປນີ້ ເອື້ອຍຫາງກະມາ ກິນໄປໃສ? ຈັກ ແມ່ໄປຫ້ອງນ້ຳຕິບໍ? ຕຳຄັກຂະໜາດ ແຊບຄັກ ທຸກຄົນ ດຽວນີ້ຊິ ບັນຍາກາດໂຄດຄັກເນາະ ຄັ້ງແລກໃນຊີວິດເດີທີ່ມາກິນຕຳຢູ່ຂ້າງໜອງສາປານີ້ນະ ໜອງປາ. ວ່າຈະບອກວ່າໃຫ້ມາແຕ່ດົນ ມາແຕ່ດົນ ໄປໃສມາເກາະ? ເອົາ ລູກຄ້າມາເບິ່ງດິນເດ້ ດຽວໄປຂາຍດິນກ່ອນ. ນີ້ ປູ້ ຊິໂຈ້ໃຫ້ທຸກຄົນໄດ້ເບິ່ງ. ກໍໄດ້ຂາຍວ່າດິນ ເຂົາເຈົ້າມາເບິ່ງ ຂາຍແທ້. ຈັ່ງໃດກໍຮີບກິນກ່ອນ ແລ້ວຈັ່ງໄປ ກິນກ່ອນ ກິນກ່ອນ ແຊບໆ ເຮົາຈັ່ງໄປຂາຍຕໍ່. ແມ່ນຫຍັງ? ຮະ? ອັນນີ້ເຮົາຫາກັນກິນນະ ແຊບໆ ແລ້ວກໍໄຂ່ຕົວນີ້ນາງຍັງບໍ່ເຄີຍກິນກ່ອນ ມື້ນີ້ຄັ້ງແລກເລີຍ. ເອົາໄຂ່ຫຍັງ? ບົວລະພາທຸກຄົນ ໄຂ່ຈຽວ ໄຂ່ຈຽວ ຜັກຂະແຍງກໍມີ. ເອົາແມ່ນບໍ່? ໄຂ່ຍຽວມ້າ ໄຂ່ຍຽວມ້າ ຜັກຂະແຍງ ແມ່ ອັນນີ້ ອັນນີ້ຂໍອະນຸຍາດໃຊ້ມືເດີ ເພາະວ່າເຫັນທຸກຄົນກໍໃຊ້ ມັນແຊບນະເອື້ອຍ. ໄປ ບໍ່ຕ້ອງໃສ່ອັນ ແບບບ້ານໆເຮົານີ້ແຫຼະແຊບດີ. ມາທຸກຄົນ ແຊບແຮງເດີ ແລະບັນຍາກາດກໍດີແຮງ ເບິ່ງແມ ຢູ່ແຄມ ຢູ່ແຄມໜອງປາ ທຸກຄົນ ນີ້ ກັບຜັກຄະກໍເຂົ້າກັນ ຜັກຂະແຍງ ຜັກຂະແຍງ ຢູ່ແຄມໜອງປາ ແບບວ່າບໍ່ໄດ້ຮ້ອນ ຝົນກໍຕົກໜ້ອຍໜຶ່ງເນາະ ອັນນີ້ຄືບັນຍາກາດດີແຮງ ບັນຍາກາດ ຟ້າເປັນໃຈມື້ນີ້ນະ ບັນຍາກາດເປັນໃຈແຮງ ແຊບເນາະ ຕຳກໍແຊບ ຜັກບົວລະພາທຸກຄົນ ກັດໂຫລະພາເຂົ້າໄປ ໃຫ້ກັດນີ້ ເອົາມາ ເອົາມາ ຂອງເຮົາອັນ ອັນນີ້ຫອຍທັງມະເຂືອ ກັດທັງໜ້າບໍ່ໄດ້ ມະເຂືອ ເຂົ້າປຸ້ນ ມະເຂືອ ປາດໂທ້ ກັດໄປອີກ ຜັກຂະແຍງ ຂໍອະນຸຍາດໃຊ້ມືເດີທຸກຄົນເດີ ແຊບທຸກຄົນ ເຮັດແບບບ້ານໆເນາະ ຄັ້ງແລກໃນຊີວິດມາກິນອັນຕຳຢູ່ໜອງສະ ນີ້ແຫຼະ ທຳມະຊາດສຸດ ໆ ບໍ່ໄດ້ກິນແບບນີ້ດົນເລີຍໃດ ວ່າແຕ່ບໍ່ໄດ້ກິນກໍບໍ່ເຄີຍໄດ້ກິນແບບນີ້ຈັກເທື່ອເລີຍ ຄັ້ງແລກ ທຸກຄົນ ມາແລ້ວມື້ນີ້ກໍຝາກກັນແລ້ວກັນ ໂຄງການດິນຈັດສັນພວກເຮົາ ລາຄາເລີ່ມຕົ້ນ 49 ລ້ານເນາະ ຜ່ອນຍາວ 3 ປີ ບໍ່ມີດອກເບ້ຍ ຜ່ອນເດືອນໜຶ່ງນີ້ແມ່ນ 960 ພັນເນາະ ເຮັດໃບຕາດິນຂອບທອງໃຫ້ພ້ອມ ດິນພວກເຮົາໃກ້ກັບ ຢູ່ໃຈກາງໝູ່ບ້ານປະຊາຊົນ ໃກ້ກັບໂຮງຮຽນ ໃກ້ກັບໂຮງໝໍ ໃກ້ກັບໂຮງແຮມ ໃກ້ກັບຮ້ານສະດວກຊື້ ໃກ້ກັບຂົນສົ່ງພ້ອມເນາະ ແມ່ນ ໃກ້ກັບສະຖານທີ່ທ່ອງທ່ຽວ ໃກ້ ນ້ຳປ່ຽນຢູ່ລະປາ ທຸກຄົນເຄີຍໄປບໍ່ເດີ ໃກ້ກັບສະຖານທີ່ທ່ອງທ່ຽວຫຼາຍບ່ອນເລີຍ ແລ້ວກໍອີກຢ່າງດິນງາມ ລາຄາຖືກ ຜ່ອນຍາວ 3 ປີ ບໍ່ມີດອກເບ້ຍ. ໂຄງການນີ້ພວກເຮົາຢູ່ບ້ານບໍ່ເຫຼັກ ຫຼັກ 36 ເມືອງໄຊທານີ ນະຄອນຫຼວງວຽງຈັນເດີ ຜູ້ໃດທີ່ວ່າຢາກໄດ້ດິນງາມໆ ລາຄາຖືກໆ ຮີບມາຈັບມາຈອງມາເປັນເຈົ້າຂອງເນາະ ມາກິນນຳກັນຕໍ່ ມາກິນນຳກັນ ມາກິນນຳກັນ ມາ ມາ.